ສະບາຍດີຕອນເຊົ້າ ວັນທີ 28 ຕອນນີ້ກໍເປັນເວລາ 9 ໂມງ 15 ນາທີ. ສະຖານທີ່ນີ້ກໍຄືບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ຊິພາພີ່ນ້ອງມາເບິ່ງຄາວປາມາຂາຍແຄມທ່າບ້ານນາກະສັງ. ມື້ນີ້ມັນຊິຫຼາຍສ່ຳໃດ ປາມື້ນີ້ຫຼາຍເດ້ພີ່ນ້ອງ. ເຂົາໃສ່ເຮືອມາ. ປາເຂົາໄດ້ມານີ້ແຫຼະ ຈາກແມ່ນ້ຳຂອງ ແມ່ນ້ຳຈືດບ້ານເຮົານີ້. ຢູ່ນອກຫັ້ນກໍລຳເຮືອໜຶ່ງ. ຊ່ວງນີ້ກໍຊ່ວງເດືອນ 6 ເດືອນ 6 ເດືອນ 7 ປາມີປາປຶງ ປາຜໍ ປາເພຍ. ປາທີ່ເຫັນກອງຢູ່ນີ້ຫຼາຍນີ້ກໍເປັນປາແກ່ ກິໂລໜຶ່ງ 20 ພັນ 25 ພັນ. ເປັນປານາງ. ເອົາເລີຍນີ້ ປານາງມັນນີ້ໜ້ອຍດຽວ ຄັນເທີຊິເອົາໄປໃຫ້ຜູ້ໃດນີ້ ໄປຖ້າແກ່ເທົ່ານີ້. ປາມັນງາມຢູ່ມື້ນີ້ ບໍ່ຕ້ອງຕົກໃຈດອກ ແຕ່ລະມື້ນີ້ຄືປາແຫຼກນີ້. ພີ່ນ້ອງຜູ້ໃດຢາກໄດ້ໄປຊື້ໄປຂາຍ ຫຼືວ່າເອົາໄປເຮັດປາແດກ ປາສົ້ມ ປາຈາວ ກໍເຂົ້າມາເລີຍເດີພີ່ນ້ອງ. ແຄມທ່າບ້ານນາກະສັງ ເມືອງໂຂງ ລາວໃຕ້. ນີ້ເປັນປາປຶງ ນີ້ ປາປຶງ ປາຫູດຳ ເອົາໄປເຮັດແຈ່ວຮ້ອນ ແຊບເລີຍພີ່ນ້ອງ. ປາປະຕິມັນມີປາເພຍປາຫຍັງຫວາ ເອົາໄປ. ຄັບ ມາຖ່າຍຄລິບຖ່າຍວິດີໂອເພິ່ນ ເພິ່ນໃຫ້ໂຕໜຶ່ງເນາະ ໂຊກໆ ໝານໆ. ເນັງໆ ເນັງ ເນັງ. ປານີ້ມີມາທຸກມື້ເດີພີ່ນ້ອງ ແຄມທ່າບ້ານນາກະສັງ. ພີ່ນ້ອງເຂົາຫາມາໄດ້ ເຂົາເອົາມາຂາຍຢູ່ໃນສະຖານທີ່ນີ້. ຍາມແລງມາເຂົາກໍໄປຕຶກແຫໃສ່ມອງ ຂ້າມເຜືອກເນາະ ໃສ່ເບັດຕຶກຊອດ ຕາມພິຖີທຳມະຊາດຂອງຄົນໄທກໍໄທດອນ. ຄົນເຂົາຫິ້ວມາເປັນເຂ່ງເປັນເຂ່ງ. ມີແຕ່ພໍ່ຄ້າແມ່ຄ້າ ທັງປາກເຊ ທັງສະຫວັນ ທັງສາລະວັນ ປາກຊ່ອງເນາະ ເພິ່ນມາຊື້ເອົາໄປຂາຍຕໍ່. ແກງມາໃຫ້ກະອັນນັ້ນນະ ໂອເຄຄັບ. ປາໂຕນັ້ນກໍເປັນປາສວຍ ປາສວຍໃຫຍ່. ຕາສະອອນປາ ນີ້ແຫຼະເພິ່ນວ່າເມືອງໂຂງ 4,000 ເກາະ 4,000 ດອນ ເຕັມໄປດ້ວຍເຂົ້າປາອາຫານ. ມີຫຍັງອີກ? ເຂົາມາຫຸ້ມມາຊື້ ເຂົາສະອອນປາ ເພາະວ່າປາມັນຫຼາຍ. ເອົາຕົວດຽວນີ້ ເອົາໄປຕິດ ປະ ຍ່າງໄປຕິດ. ເອົາໂຕບັກໃຫຍ່ ໂຕນ້ອຍເປັນຫຍັງບໍ່ເອົາ? ເອົາອອກກ່ອນ ເອົາອອກກ່ອນ. ໃສ່ມາ ໃສ່ມາ ເອີ ເທິງເດີ. ຍາວ ຍາວ ລູກຫາໂຄມໃຫຍ່ເຮົາເບິ່ງຫັ້ນ ໂຄມໃຫຍ່ເບິດ ແລ້ວມັນຈະໄດ້ເຕັງປາໃຫຍ່ເຮົານີ້ ຈະເຕັງໂລດ ເຈົ້າເປັນຜູ້ເຕັງປາ. ປາໂຕນີ້ເປັນປາແກ່ ເອົາໄປເຮັດປາຈ່າວ ໄວ້ກິນຍາມໄຮ່ຍາມນາ. ໂຕນີ້ກໍເປັນປາເຄິງ. ນີ້ເຂົາກໍໄດ້ມາໃໝ່ໆ ກຳລັງເອົາຂຶ້ນມາຈາກເຮືອ. ປາທີ່ເຫັນນີ້ວ່າຫຼາຍ ຍັງບໍ່ທັນຫຼາຍປານໃດເດີພີ່ນ້ອງ. ຖ້າອີກ 2-3 ວັນນີ້ ແຮງຊິຫຼາຍກວ່ານີ້ປາ. ເອົາໂປມເຮົາຂຶ້ນນຳໂລດຫັ້ນ ມັນມີບໍ່ໜ່ວຍໜຶ່ງພຸ້ນ? ເອົາໂປມຂຶ້ນນຳໂລດໜ່ວຍໜຶ່ງຫັ້ນ ໜ່ວຍໃຫຍ່ໂລດ. ມີແຕ່ເຂົາບໍ່ໃຫ້ ເອົາ ໂຕໃຫຍ່ໆ ເອົາຈັກໂລ? ບໍ່ນະ ແມ່ນບໍ່ຕົວ? ລາວບອກແກລະບໍ່ ຈັກໂລ? ສອງໂຕ ບໍ່ ສອງໂຕລາວວ່າເອົາມາຖ່າຍຮູບ ໃຫ້ລາວເບິ່ງ. ໂອ້ຍ ກໍຈັ່ງວ່າ ມັນຍາກ ເຂົາບໍ່ຂາຍດອກ ມັນຍາກ. ມັນບໍ່ໄດ້ດອກ ມັນຊິບໍ່ມີກິນນະ. ຄຸນວ່າ ບໍ່ເບິດກໍເອົາໄປກິນເດີ. ປາຢູ່ນີ້ຫຼາຍ ລາຄາກະຖືກ ກິໂລໜຶ່ງກະມີແຕ່ 25 30 ພັນປາ. ເອົາ ມາຫຼິ້ນມາທ່ຽວ ມາເບິ່ງຕົວຈິງໄດ້ເດີພີ່ນ້ອງ. ສະຖານທີ່ນີ້ເປັນບ້ານນາກະສັງ ເມືອງໂຂງ ແຂວງຈຳປາສັກ ລາວໃຕ້ 4000 ເກາະ 4000 ດອນ. ຢູ່ເທິງນີ້ກະເຈົ້າໜຶ່ງ ຊື້ກັນແບບກາງຖະໜົນເລີຍ ກາງຫົນທາງເລີຍ. ເຂົາໄດ້ປາມາແລ້ວ ເຂົາມາອັດໃສ່ໂຟມ ເຕັງໃສ່ໂຟມເຫຼືອງໆນີ້ ເອົານ້ຳກ້ອນໃສ່ ແລ້ວກະເອົາໄປຂາຍຕໍ່ຢູ່ປາກເຊ ສະຫວັນ ວຽງຈັນ ສາລະວັນ ອັດຕະປື.